ຂົ້າໃໝ່ມາ ເຊື່ອວ່າລາຄາຈະຖືກລົງ, ເປັນຜົນດີຕໍ່ຜູ້ບໍລິໂພກ. ສະໜັບສະໜູນໂດຍ ເປັບຊີ. ໃນເວລານີ້, ຫຼາຍເຂດໃນນະຄອນຫຼວງ ແລະ ແຂວງຕ່າງໆ ກຳລັງເລີ່ມເກັບກ່ຽວເຂົ້ານາປີ, ຂະນະທີ່ຜົນຜະລິດໃໝ່ເລີ່ມອອກສູ່ຕະຫຼາດ, ຜູ້ຄ້າຄາດການວ່າ ລາຄາເຂົ້າສານຈະມີແນວໂນ້ມຫຼຸດລົງປະມານ 10 ຫາ 20 ພັນກີບຕໍ່ໝື່ນ, ເນື່ອງຈາກປະລິມານການຕອບສະໜອງສິນຄ້າເຂົ້າຕະຫຼາດທີ່ເພີ່ມຂຶ້ນ. ທ່ານນາງ ພຸດທະວັນ ອິນທິວິໄສ ເຈົ້າຂອງຮ້ານຂາຍເຂົ້າສານ, ຂາຍຍ່ອຍ, ຂາຍສົ່ງຢູ່ຕະຫຼາດຫົວຂົວ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ກ່າວວ່າ, ຊ່ວງນີ້ຖ້າທຽບໃສ່ເປັນເຂົ້າເກົ່າກະລາຄາຖືກຢູ່, ຖ້າເປັນເຂົ້າໃໝ່ລະລາຄາຈະສູງແດ່, ຖ້າເຂົ້າໃໝ່. ເຮົາຂາຍເຂົ້ານີ້ມາຈາກທ້ອງຖິ່ນໃດ ເຂົ້າທີ່ເຮົາມາຂາຍ? ກະຫຼາຍໆທ້ອງຖິ່ນ, ທັງເໜືອແດ່ ແລ້ວກະທັງໃຕ້ແດ່. ມີເຂົ້າຫຍັງແດ່? ຊື່ເຂົ້າທີ່ເຮົາຂາຍ? ເຂົ້າໜຽວບ້ານໂດນແດ່ ແລ້ວກະເຂົ້າໜຽວມະລິ ແລ້ວກະມີເຂົ້າເກດ 1 ເກດ 1 ແລ້ວມັນຈະເປັນເຂົ້າຄັດ ເຂົ້າແຍກພິເສດ, ເຂົ້າເກດ 2 ກໍຄືເຂົ້າທີ່ບໍ່ໄດ້ຄັດ, ເຂົ້າເຈົ້າ ເຂົ້າຈະສີລົງມາເລີຍ. ອໍ ໂດຍ. ລາຄານີ້ເປັນແນວໃດ? ລາຄາຍາມນີ້? ຍາມນີ້ກໍຖືວ່າຍັງສູງຢູ່ ເພາະວ່າ ເຂົ້າດີເກດ 1 ເທົ່າໃດ? ເກດ 1 ນີ້ຊິຕົກຢູ່ປະມານ 1190,000. 1190,000. ເປົາໜຶ່ງ 760,000. ເປົາໜຶ່ງ 760,000 ເປົາໜຶ່ງຈັກໝື່ນ? 40,000. ເຂົ້າເກດຮອງລົງມານີ້? ຮອງລົງມານີ້ປະມານ 175,000 ກໍຖືກຢູ່ເປົາໜຶ່ງ 700,000. ໂດຍ. ຄຸນນະພາບເປັນແນວໃດຂອງເຂົ້າເກດ 1 ຂອງເຮົາ? ເກດ 1 ນີ້ໝາຍເຖິງວ່າມັນຊິເປັນເຂົ້າຄັດ, ມັນຈະຄັດເອົາແຕ່ເມັດງາມໆຊີ້ນະ ແລະ ເກດ 2 ນີ້ມັນຊິມີເມັດຫັກປົນ ແຕ່ວ່າກະແຊບ ແຊບຄືກັນ ງາມຄືກັນ ຕ່າງແຕ່ວ່າເຂົ້າຄັດກັບເຂົ້າບໍ່ໄດ້ຄັດ. ສຳລັບລາຄາເຂົ້າເຈົ້າເດ ເຮົາຂາຍແນວໃດ? ເຂົ້າເຈົ້ານີ້ຫວາ ເຂົ້າເຈົ້ານີ້ກະຖືກຢູ່ 1200,000 ກະບໍ່ແພງຫຼາຍ. ເປັນເຂົ້າຫຍັງ? ເປັນເຂົ້າມະລິເກດທຳມະດາ. ຄັນເກດ 1 ແດ່ກະຢູ່ໃນລາຄາ 300,000 ເກດ 1. ເຂົ້າປີນີ້ນີ້ ຖ້າທຽບໃສ່ປີກາຍລາຄາເປັນແນວໃດ? ຖ້າທຽບໃສ່ປີກາຍ ກະລາຄາກະຢູ່ໃນສູສີຢູ່ມາດຕະຖານໄລ່ເລ່ຍກັນ. ບໍ່ຂຶ້ນບໍ່ສູງເນາະ. ແມ່ນໆ. ສາເຫດທີ່ມັນບໍ່ຂຶ້ນບໍ່ສູງຍ້ອນຫຍັງ? ຊາວນາປູກເຂົ້າຫຼາຍນີ້ແຫຼະ, ຊາວນາເຮັດນາຫຼາຍ. ນາງ ພຸດທະວັນ ທີ່ຢູ່ໃນອາຊີບຂາຍເຂົ້າສານມາ 8 ປີ, ມີຍອດຂາຍສະເລ່ຍກວ່າ 10 ໂຕນຕໍ່ວັນ ແລະ ສົ່ງໃຫ້ທັງຮ້ານອາຫານ, ໂຮງແຮມ, ໂຮງຮຽນ ແລະ ຕະຫຼາດຕ່າງໆ. ເຂົ້າທີ່ຂາຍສ່ວນໃຫຍ່ມາຈາກແຂວງພາກໃຕ້, ເຊິ່ງມີຄຸນນະພາບດີ ແລະ ເປັນທີ່ນິຍົມໃນຕະຫຼາດນະຄອນຫຼວງ. ໃນມຸມເສດຖະກິດ, ການທີ່ລາຄາເຂົ້າມີແນວໂນ້ມຫຼຸດລົງ ແມ່ນມີຜົນມາຈາກປະລິມານຜະລິດທີ່ເພີ່ມຂຶ້ນ, ອັນເນື່ອງມາຈາກການນຳໃຊ້ເຕັກໂນໂລຊີ ແລະ ວິທີການປູກທີ່ທັນສະໄໝ. ບັນດາໂຮງສີຍັງມີການພັດທະນາລະບົບສາງເກັບ, ເຮັດໃຫ້ການຈັດການຜະລິດຕະພັນມີປະສິດທິພາບຫຼາຍຂຶ້ນ. ແມ່ນວ່າລາຄາເຂົ້າອາດຫຼຸດລົງເລັກນ້ອຍ, ແຕ່ຜົນດີຕໍ່ຊາວນາ ຄື ຖ້າຫາກນຳໃຊ້ວິທະຍາສາດເຂົ້າຊ່ວຍ, ເປັນຕົ້ນ ຈຳພວກຝຸ່ນປຸຍ, ເຄື່ອງຈັກຊ່ວຍການຜະລິດ ແລະ ເກັບກູ້, ຈະຊ່ວຍຫຼຸດຕົ້ນທຶນ ແລະ ປະຢັດແຮງງານຄົນລົງ, ໄດ້ຜະລິດຕະພັນທີ່ຫຼາຍຂຶ້ນ ແລະ ມີຄຸນນະພາບດີກວ່າເກົ່າ. ນີ້ເປັນສັນຍານວ່າ ການພັດທະນາດ້ານການກະສິກຳ ແລະ ໂຮງສີຂອງປະເທດ ກຳລັງຂັບເຄື່ອນໄປໃນທາງທີ່ຍືນຍົງ ແລະ ສາມາດສ້າງຄວາມໝັ້ນຄົງໃຫ້ກັບຊາວນາໄດ້ໃນໄລຍະຍາວ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.